ະບາຍດີທ່ານຜູ້ຊົມ ຕາມສູ່ລາຍການທອກທາມກັບຂ້າພະເຈົ້າແມັກ. ເລື່ອງຂອງ EP ນີ້ກໍວ່າເລື່ອງຂອງຂໍ້ຜິດພາດທາງຊາຍແດນລະຫວ່າງໄທ ແລະ ກໍກຳປູເຈຍ ທ່ານຜູ້ຊົມ. ແຕ່ວ່າເຮົາຈະໄປເວົ້າເຖິງປະເດັນທີ່ຄົນທີ່ວ່າໄດ້ຮັບຄວາມເດືອດຮ້ອນທີ່ສຸດກໍຄືແຮງງານກຳປູເຈຍເອງ ທ່ານຜູ້ຊົມ. ເມື່ອໄທນັ້ນມີການປິດດ່ານເນາະ, ເມື່ອມີການເຈລະຈາຕໍ່ລອງກັນບໍ່ສຳເລັດ, ໄທກໍໃຊ້ມາດຕະການປິດດ່ານ, ປິດພົມແດນ. ແຮງງານກຳປູເຈຍນັ້ນກໍມີການຮ້ອງໄຫ້ປ່ອຍໂຮເນາະ ທີ່ຈະຕ້ອງເດີນທາງກັບປະເທດ ທ່ານຜູ້ຊົມ. ແນ່ນອນວ່າຫຼາຍຄົນທີ່ມາຂາຍແຮງງານໃນປະເທດໄທເປັນລ້ານຄົນບໍ, ຫຼາຍຄົນກໍຄືເສົາຫຼັກຂອງຄອບຄົວໃນການສົ່ງເງິນກັບບ້ານ. ແຕ່ວ່າກໍນັ້ນແຫຼະ ເມື່ອມັນບໍ່ລົງຕົວກັນ ທ່ານຜູ້ຊົມ, ເມື່ອການເຈລະຈາມັນບໍ່ສຳເລັດເນາະ, ກໍຕ້ອງຍອມຮັບຜົນທີ່ວ່າຕາມມາເນາະ, ກໍຄືລັດຖະບານກຳປູເຈຍເອງກໍຕ້ອງຫາທາງອອກໃຫ້ກັບແຮງງານທີ່ວ່າຈະເດີນທາງກັບບ້ານ ທ່ານຜູ້ຊົມ. ເຊິ່ງເຮົາຈະໄປໂອ້ລົມກັນກ່ຽວກັບເລື່ອງນີ້, ແຕ່ວ່າກ່ອນອື່ນໝົດ ເຮົາໄປເບິ່ງຄລິບວິດີໂອດັ່ງກ່າວກ່ອນ, ກໍຄືຜູ້ໃຊ້ຕິກຕັອກຊາວໄທທ່ານໜຶ່ງທີ່ວ່າໄດ້ຖ່າຍຄລິບນີ້ລົງຕິກຕັອກ ທ່ານຜູ້ຊົມ, ກໍຄືໄດ້ຂຽນແຄບຊັນວ່າ ຄົນງານຂະເໝນຮ້ອງໄຫ້ໜ້າດ່ານ ຫຼັງໄທນັ້ນປະກາດປິດດ່ານ ທ່ານຜູ້ຊົມ. ກໍເປັນພາບປະມານວ່າແຮງງານກຳປູເຈຍກຳລັງຈະເດີນທາງກັບຄືນສູ່ປະເທດເນາະ, ແລ້ວກໍເປັນຈຳນວນຫຼາຍເລີຍແຫຼະ ທ່ານຜູ້ຊົມ, ແລ້ວກໍມີການຮ້ອງໄຫ້ປ່ອຍໂຮ ທ່ານຜູ້ຊົມ. ໃຫ້ເບິ່ງວິດີໂອດັ່ງກ່າວນີ້ກ່ອນ. ສຽງທີ່ທຸກຄົນໄດ້ຍິນໄປເມື່ອສັກຄູ່ເປັນສຽງຮ່ຳໄຫ້ຂອງປະຊາຊົນຊາວກຳປູເຈຍຄັບ. ວ່າໄປແລ້ວກໍໜ້າສົງສານຢູ່ນະຄັບ, ທຸກຄົນພາກັນຮ້ອງໄຫ້. ສຽງທີ່ທຸກຄົນໄດ້ຍິນໄປເມື່ອສັກຄູ່ເປັນສຽງຮ່ຳໄຫ້ຂອງປະຊາຊົນຊາວກຳປູເຈຍຄັບ. ວ່າໄປແລ້ວກໍໜ້າສົງສານຢູ່ນະຄັບ, ທຸກຄົນພາກັນຮ້ອງ. ທ່ານຜູ້ຊົມ, ນັ້ນກໍເປັນຄລິບທີ່ຕິກຕັອກຊາວໄທທ່ານໜຶ່ງເນາະ ທີ່ວ່າໄດ້ໂພສລົງເອົາໄວ້. ໃນຄລິບກໍມີຄຳບັນຍາຍວ່າ ນັ້ນຄືສຽງຮ້ອງໄຫ້ຂອງແຮງງານກຳປູເຈຍ ທີ່ວ່າເມື່ອຮູ້ວ່າໄທນັ້ນປະກາດປິດດ່ານ ທ່ານຜູ້ຊົມ. ແລະເນາະ ກໍຄືຖ້າວ່າສົງສານກໍສົງສານຢູ່, ເພາະວ່າແນ່ນອນວ່າແຮງງານດີໆທີ່ວ່າຕັ້ງໃຈໄປຫາເງິນກໍມີຫຼາຍ ທ່ານຜູ້ຊົມ. ແຕ່ວ່າໃດກໍຕາມເນາະ ໃນເມື່ອນີ້ຄືການຂັດແຍ່ງລະຫວ່າງປະເທດບໍ ທ່ານຜູ້ຊົມ, ກໍຄືມັນບໍ່ສາມາດທີ່ຈະອະນຸໂລມ ຫຼືວ່າຫຼີກລ່ຽງໄດ້ເນາະ, ກໍຕ້ອງຮັບຜົນທີ່ວ່າຕາມມາຈາກການຕັດສິນໃຈເນາະ ຂອງຜູ້ນຳປະເທດອັນນັ້ນ ທ່ານຜູ້ຊົມ. ແລ້ວກໍເຮົາຈະໄປໂອ້ລົມກັນເຊິງລຶກໃນເລື່ອງຂອງຕົວເລກເນາະ ວ່າແຮງງານກຳປູເຈຍນັ້ນຈະໄດ້ຮັບຜົນກະທົບ ຫຼືວ່າເດືອດຮ້ອນຂະໜາດໃດ ຈາກການປິດດ່ານ ປິດພົມແດນຂອງປະເທດໄທເນາະ, ຈາກມາດຕະການຂອງໄທ ທ່ານຜູ້ຊົມ, ກໍຄືຈະສົ່ງຜົນກະທົບຕໍ່ກັບກຳປູເຈຍເຖິງຂະໜາດໃດ, ໂດຍສະເພາະກໍຄືປາກທ້ອງຂອງແຮງງານກຳປູເຈຍ. ໜຶ່ງເລີຍກໍຄືມາເວົ້າເຖິງພາບລວມຂອງແຮງງານກຳປູເຈຍໃນປະເທດໄທ ທ່ານຜູ້ຊົມ. ສຳນັກຂ່າວພະນົມເປນໂພສຂອງກຳປູເຈຍ ລະບຸວ່າໃນປີ 2024 ນີ້ ມີແຮງງານກຳປູເຈຍທຳງານໃນຕ່າງປະເທດປະມານ 1.38 ລ້ານຄົນ ຫຼືວ່າ 1,380,000 ຄົນ ທ່ານຜູ້ຊົມ, ໂດຍປະມານ 1.2 ລ້ານຄົນ ຫຼືວ່າ 1,200,000 ຄົນ ທ່ານຜູ້ຊົມ, ເປັນແຮງງານທີ່ວ່າທຳງານໃນປະເທດໄທ. ເຮົາລອງຄິດເບິ່ງເນາະ, ແຮງງານກຳປູເຈຍທີ່ວ່າໄປຄ້າແຮງງານທີ່ຕ່າງປະເທດນະ 1,300,000 ກວ່າຄົນ, ໃນນັ້ນ 1,200,000 ຄົນຢູ່ທີ່ປະເທດໄທ ທ່ານຜູ້ຊົມ. ພຽງແຕ່ຄິດກໍຂົນໜາວລຸກເນາະ ວ່າຖ້າຫາກວ່າມາດຕະການນີ້ມັນເຂັ້ມຂຸ້ນຂຶ້ນເລື້ອຍໆ ເລື້ອຍໆ ແລ້ວແຮງງານເຫຼົ່ານີ້ຕ້ອງກັບປະເທດໄທທັງໝົດ, ເຮົາລອງຄິດເບິ່ງວ່ານີ້ຄືຄວາມຫາຍະນະເຖິງຂະໜາດໃດ ທ່ານຜູ້ຊົມ. ສອງເລີຍກໍຄືການເພິ່ງພາເງິນສົ່ງກັບບ້ານຂອງແຮງງານກຳປູເຈຍ ທ່ານຜູ້ຊົມ. ມາເລີ່ມທີ່ມູນຄ່າການສົ່ງກັບເນາະ, ລາຍງານຈາກພະນົມເປນໂພສລະບຸວ່າໃນປີ 2024 ທີ່ຜ່ານມານີ້, ກຳປູເຈຍໄດ້ຮັບເງິນສົ່ງກັບບ້ານຈາກແຮງງານຕ່າງປະເທດ, ແຮງງານກຳປູເຈຍເນາະ ທີ່ວ່າໄປຄ້າແຮງງານຕ່າງປະເທດ ທັງໝົດປະມານ 2.95 ພັນລ້ານໂດລາສະຫະລັດ. ໂດຍແຮງງານໃນປະເທດໄທນັ້ນຄິດເປັນສັດສ່ວນທີ່ວ່າສຳຄັນ, ກໍແນ່ນອນທ່ານຜູ້ຊົມ, 1,200,000 ຄົນຈາກ 1,300,000 ກວ່າຄົນເນາະ ທີ່ວ່າໄປຄ້າແຮງງານທີ່ຕ່າງປະເທດ. ທາງ World Bank ຫຼືວ່າທະນາຄານໂລກ ໄດ້ຊີ້ເຫັນວ່າໃນປີ 2022 ເງິນສົ່ງກັບບ້ານຂອງກຳປູເຈຍນັ້ນຢູ່ທີ່ປະມານ 2.6 ພັນລ້ານໂດລາສະຫະລັດ, ເຊິ່ງຄິດເປັນເກືອບ 11% ຂອງ GDP ທັງໝົດຂອງປະເທດ ທ່ານຜູ້ຊົມ. ເງິນທີ່ວ່າໄດ້ຮັບຈາກແຮງງານທີ່ວ່າໄປຄ້າແຮງງານຕ່າງປະເທດ ແລ້ວກໍສົ່ງກັບຄືນສູ່ກຳປູເຈຍ ຄິດເປັນເກືອບ 11% ຂອງ GDP ທ່ານຜູ້ຊົມ, ກໍຖືວ່າເປັນສັດສ່ວນທີ່ວ່າມະຫາສານ. ສາມ ກໍຄືຜົນກະທົບ ຖ້າວ່າໄທນັ້ນປິດດ່ານຕະຫຼອດແນວຊາຍແດນກຳປູເຈຍ ກໍຄືແບບປິດຖາວອນເລີຍທ່ານຜູ້ຊົມ, ໂດຍທີ່ວ່າບໍ່ມີກຳນົດເນາະ. ສົມມຸດວ່າມັນເກີດຂຶ້ນແທ້ໆ ທ່ານຜູ້ຊົມ, ໜຶ່ງເລີຍກໍຄືການຢຸດສະງັກການເຄື່ອນໄຫວຂອງແຮງງານ ການປິດດ່ານນີ້ຈະເຮັດໃຫ້ແຮງງານກຳປູເຈຍນັ້ນ ໃນການເດີນທາງເຂົ້າອອກປະເທດໄທ ຈະບໍ່ສາມາດເຄື່ອນໄຫວໄດ້ທ່ານຜູ້ຊົມ. ແມ້ວ່າຈະມີແຮງງານທີ່ວ່າທຳງານຕາມ MOU ເຊິ່ງເຂົ້າອອກໄປຕາມລະດູການ ຫຼືວ່າ seasonal ທ່ານຜູ້ຊົມ, ແຕ່ຖ້າຫາກວ່າມີການປິດດ່ານຢ່າງເຂັ້ມຂຸ້ນກວ່ານີ້ທ່ານຜູ້ຊົມ ກໍຈະຢຸດນຳເຂົ້າແຮງງານຈາກກຳປູເຈຍ. ຕໍ່ມາກໍຄືການລົດລົງຂອງເງິນສົ່ງກັບບ້ານທ່ານຜູ້ຊົມ. ເນື່ອງຈາກວ່າຫຼາຍກວ່າ 1.2 ລ້ານຄົນ ແຮງງານກຳປູເຈຍທີ່ວ່າສົ່ງເງິນກັບບ້ານຈາກການຂາຍແຮງງານໃນປະເທດໄທ, ເຊິ່ງການປິດດ່ານນີ້ຈະເຮັດໃຫ້ແຮງງານຈຳນວນມະຫາສານເຫຼົ່ານີ້ບໍ່ສາມາດທຳງານ ແລະ ກໍສົ່ງເງິນກັບບ້ານໄດ້. ຫາກວ່າເງິນສົ່ງກັບບ້ານນັ້ນລົດລົງ 30 ເຖິງ 50 ເປີເຊັນ ສົມມຸດຕິຖານຈາກການທີ່ວ່າບໍ່ສາມາດທຳງານໄດ້ໃນປະເທດໄທທ່ານຜູ້ຊົມ, ກຳປູເຈຍນັ້ນຈະສູນເສຍລາຍໄດ້ລະດັບຫຼາຍຮ້ອຍລ້ານໂດລາສະຫະລັດທັນທີຕໍ່ປີ, ເຊິ່ງຈະກະທົບຕໍ່ກັບສະພາບຂອງຕະຫຼາດເງິນຕາຕ່າງປະເທດຂອງກຳປູເຈຍ ແລະ ກໍອັດຕາແລກປ່ຽນເງິນຣຽວກຳປູເຈຍທ່ານຜູ້ຊົມ, ກໍຄືມັນກະທົບໃນລະດັບຊາດເລີຍເນາະ. ນອກຈາກຈະເປັນທາງດ້ານຂອງແຮງງານເອງ ແລ້ວກໍຢ່າງທີ່ໄດ້ເວົ້າໄປຫັ້ນແຫຼະວ່າ ເງິນສົ່ງກັບບ້ານນັ້ນຄິດເປັນເກືອບ 11 ເປີເຊັນຂອງ GDP ກຳປູເຈຍ ແລ້ວກໍສ່ວນໃຫຍ່ກໍທຳງານຢູ່ທີ່ປະເທດໄທ ເຫັນບໍ່ທ່ານຜູ້ຊົມ? ໝາຍຄວາມວ່າເງິນທີ່ໄດ້ຈາກການສົ່ງມາຈາກຕ່າງປະເທດນັ້ນ ກໍຄືໄດ້ມາຈາກປະເທດໄທ. ຖ້າຫາກວ່າບໍ່ສາມາດທຳງານໃນປະເທດໄທໄດ້ ແລ້ວກໍເງິນຈາກປະເທດໄທຫາຍໄປທ່ານຜູ້ຊົມ, ແນ່ນອນເນາະວ່າມັນກະທົບຜົນຢ່າງໃຫຍ່ຫຼວງ, ເຊິ່ງກະທົບໄປເຖິງອັດຕາແລກປ່ຽນເງິນຣຽວກຳປູເຈຍທ່ານຜູ້ຊົມ, ເຮັດໃຫ້ອາດຈະອ່ອນຄ່າລົງເນາະ, ເຊິ່ງມັນກະທົບຢ່າງຈິງຈັງທ່ານຜູ້ຊົມ. ຕໍ່ມາກໍຄືຜົນກະທົບຕໍ່ຄົວເຮືອນ ແລະ ລະດັບລາຍໄດ້ທ່ານຜູ້ຊົມ. ແຮງງານສ່ວນໃຫຍ່ນັ້ນທຳງານໃນປະເທດໄທ ໄດ້ຮັບຄ່າຈ້າງຂັ້ນຕ່ຳປະມານ 400 ໂດລາສະຫະລັດຕໍ່ເດືອນ, ຂໍ້ມູນໃນປີ 2024 ເຊິ່ງແນ່ນອນວ່າສູງກວ່າຄ່າສະເລ່ຍໃນກຳປູເຈຍປະມານຫຼາຍເທົ່າຕົວທ່ານຜູ້ຊົມ. ຂໍ້ມູນນີ້ກໍມາຈາກ Cambodia Net ເອງເລີຍທ່ານຜູ້ຊົມ, ກໍມາຈາກກຳປູເຈຍເອງເລີຍ. ກໍຍອມຮັບວ່າທຳງານໃນປະເທດໄທເນາະ 400 ໂດລາສະຫະລັດຕໍ່ເດືອນນີ້ມັນຫຼາຍກວ່າແຮງງານໃນກຳປູເຈຍຢ່າງແນ່ນອນເນາະ, ກໍຄືຄ່າແຮງສະເລ່ຍໃນກຳປູເຈຍກໍຄືຫຼາຍກວ່າຫຼາຍເທົ່າທ່ານຜູ້ຊົມ. ສະນັ້ນ ຄົວເຮືອນທີ່ວ່າເພິ່ງພາລາຍໄດ້ຈາກສະມາຊິກໃນຄອບຄົວທີ່ວ່າໄປທຳງານໃນປະເທດໄທ ຈະໄດ້ຮັບຜົນກະທົບເດືອດຮ້ອນຢ່າງເລັ່ງດ່ວນທັນທີທ່ານຜູ້ຊົມ, ເນື່ອງຈາກວ່າລາຍໄດ້ຫຼັກນັ້ນຂາດຫາຍໄປເນາະ. ຖ້າຫາກວ່າບໍ່ສາມາດທຳງານໃນປະເທດໄທໄດ້, ບາງຄົວເຮືອນນັ້ນອາດຈະບໍ່ສາມາດສົ່ງລູກໄປຮຽນຕໍ່ໄດ້ ຫຼື ແມ້ແຕ່ການວາງແຜນການໃຊ້ຈ່າຍໃນຊີວິດປະຈຳວັນ ເຊັ່ນວ່າ ຄ່າເຂົ້າ, ຄ່ານ້ຳ, ຄ່າເລົ່າຮຽນ ຕ້ອງລົດລົງຢ່າງໜັກທ່ານຜູ້ຊົມ. ເວົ້າໄດ້ວ່າກຳລັງຈ່າຍຕ່າງໆນີ້ຕ້ອງລົດລົງທັນທີທ່ານຜູ້ຊົມ. ຖ້າຫາກວ່າເສົາຫຼັກເນາະ ກໍຄືລາຍໄດ້ຫຼັກທີ່ວ່າໄປທຳງານໃນປະເທດໄທນັ້ນຂາດຫາຍໄປສຳລັບຫຼາຍຄອບຄົວໃນກຳປູເຈຍ ທີ່ວ່າຕ້ອງອາໄສເງິນຈາກຄົນທີ່ວ່າໄປທຳງານໃນປະເທດໄທ ແລ້ວກໍສົ່ງກັບມາທີ່ກຳປູເຈຍ. ເລື່ອງຕໍ່ມາກໍຄືການຜັກດັນໃຫ້ກັບເຂົ້າໄປສູ່ຄວາມຍາກຈົນທ່ານຜູ້ຊົມ. ລາຍງານຂອງທະນາຄານໂລກລະບຸວ່າ ແຮງງານກຳປູເຈຍຈຳນວນຫຼາຍສາມາດສົ່ງເງິນກັບບ້ານຈາກການທຳງານໃນປະເທດໄທ, ເຮັດໃຫ້ຄອບຄົວນັ້ນສາມາດຫຼຸດພົ້ນອອກຈາກຄວາມທຸກຍາກໄດ້. ເມື່ອເງິນສ່ວນນີ້ຂາດຫາຍໄປ, ຄົວເຮືອນອາດຈະກັບເຂົ້າສູ່ຄວາມທຸກຍາກອີກຄັ້ງ, ຈົນລຽກໄດ້ວ່າຍາກຈົນເຖິງຂັ້ນວິກິດທ່ານຜູ້ຊົມ. ຈາກການວັດດ້ານເງິນອອມ ແລະ ກໍການບໍລິໂພກເນາະ, ຂໍ້ມູນຈາກ World Bank Blog. ແລະ ຕໍ່ມາກໍຄືການກັບຖິ່ນພ້ອມກັນທ່ານຜູ້ຊົມ. ການກັບຖິ່ນລັກສະນະນີ້ຈະກົດດັນຕະຫຼາດແຮງງານໃນກຳປູເຈຍທັນທີ, ເພາະວ່າການບໍລິໂພກພາຍໃນປະເທດນັ້ນຍັງບໍ່ສາມາດແຮງງານທີ່ວ່າຈະກັບມາພ້ອມກັນໄດ້, ເຊິ່ງກໍຈະເຮັດໃຫ້ການວ່າງງານນັ້ນພຸ່ງຂຶ້ນສູງຢ່າງລວດເລັວທ່ານຜູ້ຊົມ ແລະ ອາດຈະນຳໄປສູ່ບັນຫາຂອງສັງຄົມ, ເຊັ່ນວ່າຄ່າໃຊ້ຈ່າຍໃນການລ້ຽງດູ, ການຮັກສາພະຍາບານທີ່ວ່າເພີ່ມຂຶ້ນ ແລະ ພາລະດ້ານສະຫວັດດີການທີ່ລັດຖະບານນັ້ນຕ້ອງແບກຮັບເພີ່ມເຕີມທ່ານຜູ້ຊົມ. ສຸດທ້າຍຂໍ້ທີສີ່ກໍຄື ຜົນກະທົບຕໍ່ກັບຕະຫຼາດແຮງງານຂອງກຳປູເຈຍທ່ານຜູ້ຊົມ ໃນລະດັບຊາດເລີຍແຫຼະທ່ານຜູ້ຊົມ. ເຮົາລອງຄິດເບິ່ງວ່າແຮງງານກຳປູເຈຍນັ້ນກັບມາພ້ອມກັນເນາະ 1 ລ້ານກວ່າຄົນ, ເຊິ່ງເປັນຈຳນວນທີ່ວ່າມະຫາສານ. ແລ້ວໜ້າງານ ຫຼືວ່າຕຳແໜ່ງງານທີ່ວ່າເຄີຍມີຢູ່ ອາດຈະບໍ່ພຽງພໍຢ່າງແນ່ນອນເນາະ, ບໍ່ແມ່ນວ່າອາດຈະດອກ, ກໍຄືລ້ານກວ່າຄົນກັບມານີ້ ກໍຄົງຈະບໍ່ມີໃຜທີ່ວ່າຈະຮັບມືທັນທີ ທີ່ວ່າຈະຫາງານໃຫ້ກັບແຮງງານທີ່ວ່າກັບມາໄດ້ທ່ານຜູ້ຊົມ. ຜົນຈະເກີດມາກໍຄືແຮງງານອາດຈະລົ້ນຕະຫຼາດ, ລົ້ນຕະຫຼາດແລ້ວກໍຄືມີການກົດຄ່າຈ້າງທ່ານຜູ້ຊົມ, ເຮັດໃຫ້ແຮງງານໃນປະເທດນັ້ນ ຄ່າຈ້າງໃນກຳປູເຈຍນັ້ນທີ່ວ່າຕ່ຳຢູ່ແລ້ວເນາະ ກໍຖືກກົດໃຫ້ຕ່ຳກວ່ານີ້ອີກ. ກໍຄືກັບທົ່ວໆໄປນີ້ແຫຼະ ເມື່ອ supply ມັນຫຼາຍກວ່າ demand ເນາະ ຫຼືວ່າ ຄວາມຕ້ອງການນັ້ນມັນໜ້ອຍກວ່າຜູ້ຕອບສະໜອງເນາະ ເຮັດໃຫ້ລາຄານັ້ນມັນຖືກ ທ່ານຜູ້ຊົມ. ແຮງງານກໍເຊັ່ນດຽວກັນ ເມື່ອລ້ານກວ່າຄົນນີ້ຫຼັ່ງໄຫຼກັບມາປະເທດພ້ອມກັນ ແຮງງານລົ້ນຕະຫຼາດເນາະ ເຮັດໃຫ້ມີການຍາດແຍ່ງຕຳແໜ່ງງານກັນ ຄ່າຈ້າງກໍຈະຖືກກົດລົງໄປ ທ່ານຜູ້ຊົມ ແລ້ວກໍເກີດພາວະທີ່ວ່າວ່າງງານ ທ່ານຜູ້ຊົມ ແລ້ວກໍອາດຈະເກີດບັນຫາສັງຄົມຕ່າງໆນານາຕາມມາໄດ້ ທ່ານຜູ້ຊົມ. ກໍນັ້ນແຫຼະ ທ່ານຜູ້ຊົມ ກໍຄືມັນເປັນເລື່ອງທີ່ວ່າບໍ່ໄດ້ແມ່ນເລື່ອງຫຼິ້ນໆເນາະ ກັບການທີ່ວ່າໄທນັ້ນໃຊ້ມາດຕະການປິດດ່ານ ປິດພົມແດນເນາະ ເຊິ່ງແນ່ນອນວ່າກຳປູເຈຍຈະເດືອດຮ້ອນຢ່າງແນ່ນອນ ຖ້າຫາກວ່າຍັງບໍ່ມີຂໍ້ຍຸຕິ ບໍ່ມີຂໍ້ທີ່ວ່າລົງເອຍກັນເນາະ ຖ້າຫາກວ່າຍັງໃຊ້ມາດຕະການນີ້ຕໍ່ໄປ ເຊິ່ງແນ່ນອນວ່າຜູ້ທີ່ເດືອດຮ້ອນທີ່ສຸດກໍຄືກຳປູເຈຍເອງ ທ່ານຜູ້ຊົມ. ທ່ານຜູ້ຊົມເດ ທີ່ວ່າຟັງມາຈຸດນີ້ ມີຄວາມເຫັນແນວໃດຕໍ່ກັບເລື່ອງນີ້ ກໍສາມາດແລກຄວາມເຫັນຂອງທ່ານເຂົ້າມາຢ່າງເຕັມທີ່ ແລກປ່ຽນພູດຄຸຍລົມກັນ ທ່ານຜູ້ຊົມ ທີ່ຄອມເມັນໄດ້ເລີຍ. ແລະ ອີພີນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ ພົບກັນໃໝ່ຄລິບຕໍ່ໄປ ຂໍຂອບໃຈ.